ວັດບໍ່ອັນນີ້ນະ? ວັດບໍ່? ວັດ ວັດ. ໂດຍ. ປ້າ ພີ່ນ້ອງ ມັນຄືບໍ່ມີກຳພົງກຳແພງຊະນີ້ອີ່ລະ? ເຂົາຫາກະສ້າງ. ໂອ້ ພີ່ນ້ອງເອີຍເນາະ ນີ້ມີແຕ່ຕົ້ນໝາກຕົງໝາກຕ້ອງ ມີທຸກສິ່ງທຸກຢ່າງຢູ່ເນາະ ມີອັນນ່າປາກລົງປາກເລີ ແຕ່ວ່າຈັກຮອດໃສເນາະ ວັດເພິ່ນຈັກຢູ່ຮອດໃສ ຈັກເຂດໃດຮອດເຂດໃດ ອັນນີ້ພີ່ນ້ອງເອີຍເນາະ. ອັນນີ້ເພິ່ນມີອັນຄົນຢູ່ບໍ່ລູກ? ມີຄົນຢູ່ບໍ່? ມີຍາພໍ່ບໍ່? ບໍ່ມີ. ໂອ້ ບໍ່ມີ. ໂດຍ. ເອົ້າ ມີແຕ່ວັດຊື່ໆບໍ່? ວັດຮ້າງບໍ່? ວັດຮ້າງ ເຂົາຍ້າຍໝົດແລ້ວ. ເບິ່ງ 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 ພີ່ນ້ອງເອີຍ ອັນນັ້ນກໍຊິເປັນໝ່ອງຫ້ອງນ້ຳ ຕາເບິ່ງເນາະ ຫ້ອງນ້ຳລວມ. ອັນນີ້ກໍຊິເປັນໝ່ອງອັນນ່າກຸດເນາະ ກຸດຂອງຄູບາເພິ່ນຢູ່ ພີ່ນ້ອງເອີຍ ນີ້ ໂອ້ ເປັນວັດຮ້າງເດີພີ່ນ້ອງເນາະ ເຈີວັດຮ້າງທີ່ບ້ານນ້ອງແຕງຈິງ ພີ່ນ້ອງເອີຍເນາະ ນີ້ ໂອ້ຍ ວັດກຳລັງເຮັດໃໝ່ງາມໆເລີຍພີ່ນ້ອງເອີຍ ນີ້ເນາະ ພະ ຫຼືວ່າໝ່ອງປະຕິບັດທຳຂອງພະສົງ ຫຼື ໂອ້ ມີປາເດ້ນີ້ພີ່ນ້ອງເອີຍ ໂອ້ ປາລຸກ ໂອ້ ໂຕບັກໃຫຍ່ເລີຍພີ່ນ້ອງເອີຍເນາະ ນີ້ ຜູ້ໆ ໂຕສ່ຳແຂນນີ້ພີ່ນ້ອງ ປາດຸກເນາະ ບໍ່ແບບນີ້ແຫຼະທີ່ວ່າແມ່ວັນເພິ່ນ ຄືມີວັດເປັນຫຍັງ? ເຂົາແບບວ່າ ໝູ່ບ້ານນີ້ເຂົາລວມເງິນ ແລ້ວເຂົາກໍເຮັດວັດໃຫ້. ອໍ ໃຫ້ບ້ານເນາະ. ໂອ້ ໂອ້ ຢູ່ແຖວນີ້ນັ້ນຜູ້ໄທ. ໂດຍ. ບ້ານກະດັບໃນນີ້ເປັນຜູ້ໄທ. ໂດຍ. ກະດັບນອກນີ້ເປັນອັນຊົນເຜົ່າ. ເອົ້າ ດ້ວຍຄວາມສົງໄສພີ່ນ້ອງເອີຍ ກໍເລີຍມາຖາມທາງແມ່ກ່ອນເນາະ ອັນວັດນີ້ອັນບໍ່ມີຄູບາບໍ່ແມ່? ໝົດແຕ່ດົນແລ້ວ ດົນແລ້ວ. ເພິ່ນອອກບໍ່? ເພິ່ນໄປທາງອື່ນບໍ່? ເອົາໄປທາງອື່ນແລ້ວ. ເພິ່ນຍ້າຍຢູ່. ຈັກປີແລ້ວເພິ່ນບໍ່ມີຍາຄູ? 2 ປີ 2 ປີເພິ່ນຢູ່ແລ້ວໄປ. ປາດໂທ້ ພີ່ນ້ອງເອີຍເນາະ ນີ້ເປັນຄັ້ງແລກເນາະ ຂອງບ່າວຈັນທີ່ໄດ້ເຫັນວັດ ພີ່ນ້ອງເອີຍເນາະ ຢູ່ໃນຂົງເຂດນີ້ ຢູ່ໃນເຂດລາວເທິງວ່າຊັ້ນຊະເນາະ ຫຼືວ່າຊົນເຜົ່າ ພີ່ນ້ອງເອີຍເນາະ. ໂທ້ ອັນນີ້ເປັນວັດເດີພີ່ນ້ອງເນາະ ມີຫຼາຍຄູ່ຫຼາຍຄົນຢູ່ ເພິ່ນຄອມເມັນມາເມື່ອກ່ອນເນາະ ວ່າຢູ່ພີ້ຄືບໍ່ຄ່ອຍມີວັດວ່າຊັ້ນ ພີ່ນ້ອງເອີຍ. ມື້ນີ້ເນາະ ມາບ້ານກາດັບ ພີ່ນ້ອງເອີຍເນາະ ເຫັນວັດຄັ້ງແລກວ່າຊັ້ນ ກໍບໍ່ໄດ້ຄິດບໍ່ໄດ້ຝັນເດ້ ມາເທົ່າໃດປີເນາະ ເພາະບ້ານຂົງເຂດນີ້ຈະມີວັດວ່າຊັ້ນຊະເນາະ. ອັນນີ້ເພິ່ນເອີ້ນວັດບ້ານກາດັບ. ໂອ້ ສະບາຍດີລູກເນາະ. ສະບາຍດີປ້າລຸງ. ສະບາຍດີທັງນ້ອງແຕງຈິງກັບນ້ອງອັນ ລຽງ ນ້ອງລຽງ ພີ່ນ້ອງເອີຍເນາະ ເພິ່ນພາທີມງານມາເບິ່ງບ້ານກາດັບໃນເນາະ. ໂດຍ. ແຖວຈຸມເຈົ້າຢູ່ນະ ບ້ານກາດັບນອກບໍ່? ໂດຍ. ອໍ ອັນນີ້ວັດບໍ່ອັນນີ້ນະ? ວັດບໍ່? ວັດ. ວັດ. ໂດຍ. ປ້າ ພີ່ນ້ອງ ມັນຄືບໍ່ມີກຳພົງກຳແພງຊະອັນນີ້ອີ່ລະ? ເຂົາຫາກະສ້າງ. ໂອ້ ພີ່ນ້ອງເອີຍເນາະ ນີ້ມີແຕ່ຕົ້ນໝາກຕົງໝາກຕ້ອງ ມີທຸກສິ່ງທຸກຢ່າງຢູ່ເນາະ ມີອັນນ່າປາກລົງປາກເລີ ແຕ່ວ່າຈັກຮອດໃສເນາະ ວັດເພິ່ນຈັກຢູ່ຮອດໃສ ຈັກເຂດໃດຮອດເຂດໃດ ອັນນີ້ພີ່ນ້ອງເອີຍເນາະ. ອັນນີ້ເພິ່ນມີອັນຄົນຢູ່ບໍ່ລູກ? ມີຄົນຢູ່ບໍ່? ມີຍາພໍ່ບໍ່? ບໍ່ມີ. ໂອ້ ບໍ່ມີ. ໂດຍ. ເອົ້າ ມີແຕ່ວັດຊື່ໆບໍ່? ວັດຮ້າງບໍ່? ວັດຮ້າງ ເຂົາຍ້າຍໝົດແລ້ວ. ເບິ່ງ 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 ນີ້ພີ່ນ້ອງເອີຍ ມີວັດແຕ່ວ່າບໍ່ມີຍາຄູເນາະ. ໂດຍ. ຟືນໄຟອີ່ຫຍັງຍັງມີເບິດພີ່ນ້ອງເອີຍ ຍັງ ອັນນີ້ວັດເພິ່ນຫາກະສ້າງໃໝ່ເນາະ ໂດຍ ຫາກະເຮັດ ແຕ່ວ່າບໍ່ມີພະສົງອົງເຈົ້າຢູ່ເນາະ ບໍ່ມີຄູບາ ຄູບາອາຈານ ຄູບາອາຈານບໍ່ຢູ່ວ່າຊັ້ນຊະ ໂດຍ ເນາະ. ໂອ້ ອັນຊຸມເຈົ້າກໍບໍ່ໄດ້ເຂົ້າວັດເນາະ ແຕ່ເກົ່າເນາະ? ໂດຍ ບໍ່ເຂົ້າວັດເລີຍ. ອັນນີ້ຄືມີວັດສະດຸກ ບ້ານແຖວນີ້ຄືມີວັດ ເປັນຫຍັງ? ເຂົາແບບວ່າ ໝູ່ບ້ານນີ້ເຂົາລວມເງິນ ແລ້ວເຂົາກໍເຮັດວັດໃຫ້. ອໍ ໃຫ້ບ້ານເນາະ. ໂອ້ ໂອ້ ຢູ່ແຖວນີ້ນັ້ນຜູ້ໄທ. ໂດຍ. ບ້ານກະດັບໃນນີ້ເປັນຜູ້ໄທ. ໂດຍ. ກະດັບນອກນີ້ເປັນອັນຊົນເຜົ່າ. ໂອ້ຍ ອ້າວ ພີ່ນ້ອງເອີຍເນາະ ບ້ານດຽວກັນຢູ່ ຄືບໍ່ຄືກັນເນາະ. ໂດຍ. ສະແດງວ່າມາປົນກັນຢູ່ເນາະ. ໂດຍ. ຄິດວ່າຊຸມເຈົ້າເປັນຜູ້ໄທແລ້ວ ບໍ່ແມ່ນຊະເນາະ. ບໍ່ແມ່ນ. ເອົາ ພີ່ນ້ອງເອີຍເນາະ ແປກໆ ມື້ນີ້ເຮົາອັນມາພົບພໍ້ອັນວັດຢູ່ໃນບ້ານ ນ້ອງໆ ເພິ່ນພາມາຫາຄອບຄົວ ຄອບຄົວໜຶ່ງຢູ່ໃນນີ້ແຫຼະວ່າຊັ້ນຊະເນາະ. ຖືວ່າລາວກໍສຸດໆເນາະ ເຮືອນເນາະ ຍາກຈົນກວ່າໝູ່ໃນບ້ານກໍວ່າໄດ້ເນາະ. ກໍເລີຍອັນພາກັນມາເບິ່ງ ແລ້ວມາສະດຸດຕາໜ້ອຍໜຶ່ງ ກໍເລີຍພານ້ອງເພິ່ນມາເບິ່ງອັນນີ້ພີ່ນ້ອງເອີຍເນາະ ມາເບິ່ງວັດເນາະ. ອໍ ເປັນອີກຊົນເຜົ່າຜູ້ໄທເດີພີ່ນ້ອງເອີຍເນາະ. ວັດເພິ່ນກໍຍັງບໍ່ທັນມີຫຼັກຄົງຫຼັກຮົ້ວອີ່ຫຍັງເນາະ. ໂດຍ. ດຽວລະບ່າວຊິຍ່າງເລາະໆເບິ່ງຮອບໆກ່ອນເດີ. ໂດຍ. ເນາະ ດຽວຖ້າພຸ້ນແຫຼະເນາະ. ໂດຍ. ຂອບໃຈເດີສອງຄົນ. ໂດຍ. ຂອບໃຈຫຼາຍໆເນາະ. ເປັນເຊົາໄວໆເດີໄຂ້ເດີເນາະ. ນີ້ພີ່ນ້ອງເອີຍ ອ່ະເນາະ ດຽວຖ່າຍໃຫ້ພີ່ນ້ອງເບິ່ງກ່ອນເນາະ. ມີຄືກັນເດີພີ່ນ້ອງເອີຍ ຂົງເຂດນີ້ເນາະ ແຕ່ວ່າເພິ່ນຈະປົນເປກັນເນາະ ຈະບໍ່ຄ່ອຍເຫັນເດ້ເນາະ. ນີ້ ລົມເຢັນຢູ່ພີ່ນ້ອງເອີຍເນາະ. ຖ້າວ່າມີຜູ້ມາປັດເຈ້ຍເນາະ ມີຄູບາອາຈານຢູ່ຈັບເຈືອນີ້ເນາະ ຖືວ່າອຸດົມສົມບູນເດ້. ນີ້ພີ່ນ້ອງເອີຍ ອັນນັ້ນກໍຊິເປັນໝ່ອງຫ້ອງນ້ຳ ຕາເບິ່ງເນາະ ຫ້ອງນ້ຳລວມ. ອັນນີ້ກໍຊິເປັນໝ່ອງອັນກຸດເນາະ ກຸດຂອງຄູບາເພິ່ນຢູ່ ພີ່ນ້ອງເອີຍ. ນີ້ ໂອ້ ເປັນວັດຮ້າງເດີພີ່ນ້ອງເນາະ. ເຈີວັດຮ້າງທີ່ບ້ານນ້ອງແຕງຈິງ ພີ່ນ້ອງເອີຍເນາະ. ນີ້ ໂອ້ຍ ວັດກຳລັງເຮັດໃໝ່ງາມໆເລີຍພີ່ນ້ອງເອີຍ. ນີ້ເນາະ ພະ ຫຼືວ່າໝ່ອງປະຕິບັດທຳຂອງພະສົງ ຫຼືວ່າອັນສາລາປະລຽນນີ້ພີ່ນ້ອງເອີຍ. ຟືນໄຟຍັງບໍ່ໄດ້ມອດເລີຍເນາະ ຍັງໄຕ້ຢູ່. ອໍ ໂອ້ຍ ພີ່ນ້ອງເອີຍ ນີ້ເນາະ ຊີດົງຊີດີອີ່ຫຍັງຍັງມີຄືເກົ່າຢູ່ເນາະ. ເປັນວັດຮ້າງເດີພີ່ນ້ອງເນາະ. ພີ້ ນ້ຳອີ່ຫຍັງເພິ່ນມີເບິດໄດ໋ນີ້ພີ່ນ້ອງເອີຍເນາະ. ເພິ່ນຕໍ່ເພິ່ນສ້າງຂຶ້ນເປັນຕົ້ນໄມ້ໄຜ່ອ້ອມວັດເລີຍພີ່ນ້ອງເອີຍ ອ້ອມເນາະ ອ້ອມໆ ນີ້. ອັນນີ້ກໍເປັນສະປາບໍ່? ໂອ້ ນີ້ ໂອ້ ມີປາເດ້ນີ້ພີ່ນ້ອງເອີຍ. ໂອ້ ປາ ປາດຸກ ໂອ້ ໂຕບັກໃຫຍ່ເລີຍພີ່ນ້ອງເອີຍເນາະ. ນີ້ ຜູ້ໆ ໂຕສ່ຳແຂນນີ້ພີ່ນ້ອງ ປາດຸກເນາະ. ບໍ່ແບບນີ້ແຫຼະ ທີ່ວ່າແມ່ວັນເພິ່ນຢາກໃຫ້ອັນນ້ອງທິງນ້ອງອັນນັ້ນເຮັດນະພີ່ນ້ອງເອີຍເນາະ. ອັນນີ້ເປັນບໍ່ປາພາຍໃນວັດ ວັດບ້ານເພິ່ນວ່າຊັ້ນຊະເນາະ. ໂອ້ ແຕ່ວ່າມີຄົນດູແລຢູ່ນີ້ ຕາມເບິ່ງພີ່ນ້ອງເອີຍເນາະ. ມີຟືນມີໄຟໃຕ້ ສະດວກສະບາຍນີ້. ໂອ້ ເນາະ ນີ້ພີ່ນ້ອງ ກອງພຸງກອງເພນ ມີໂກະມີກອງເນາະ ຢູ່ທາງພີ້ເບິດພີ່ນ້ອງເອີຍ. ແຕ່ວ່າບໍ່ມີຄູບາຢູ່ເນາະ ບໍ່ມີຍາຄູຢູ່ທາງພີ້. ໂອ້ ເນາະ ບໍລິເວນລອບໆບ້ານ. ອັນນີ້ເພິ່ນ ຊາວບ້ານເພິ່ນມາຂໍຄວາມຊ່ວຍເຫຼືອ ເຫັນພວກເຮົາເຂົ້າມາແລ້ວກໍມັນຫຼັ່ງໄຫຼມາເດ້ພີ່ນ້ອງເອີຍເນາະ. ອ່ະເນາະ ພີ່ນ້ອງ ກະດ້ວຍຄວາມສົງໄສ ດຽວຊິໄປສອບຖາມທາງເຮືອນໃກ້ເຮືອນຄຽງເພິ່ນເບິ່ງກ່ອນພີ່ນ້ອງເອີຍເນາະ ວ່າວັດນີ້ເນາະ ຄູບາເພິ່ນບໍ່ຢູ່ແລ້ວບໍ່ ວ່າຊັ້ນຊະພີ່ນ້ອງເອີຍເນາະ. ສະບາຍດີອີກຮອບໜຶ່ງເນາະ ໄປເນາະ. ອໍ ເຮືອນຫຼັງນີ້ແຫຼະ ຖືວ່າໃກ້ວັດທີ່ສຸດແລ້ວນີ້ພີ່ນ້ອງເອີຍເນາະ. ເພິ່ນກຳລັງອັນຕາກເຂົ້າຢູ່ມື້ກີ້ນີ້ເນາະ. ສະບາຍດີແມ່. ສະບາຍດີເນາະ. ໂອ້ຍ ນັ່ງຢູ່ຮົ່ມຕົ້ນໄຜ່ເນາະ. ກຳລັງອັນເຮັດຫຍັງຢູ່ແມ່? ເຂົ້ານີ້. ກຳລັງສາງເຂົ້າຢູ່. ເຮືອນແມ່ບໍ່ນີ້? ເຮືອນແມ່. ໂອ້ ຢູ່ກັບຜູ້ໃດແດ່ແມ່? ມີຢູ່ກັນຈັກຄົນນີ້? ລູກຫົກຄົນ. ໂອ້ ເປັນອັນຜູ້ໄທເນາະ ເວົ້າມ່ວນເນາະ. ເພີ້ ເພີ້ເນາະ ເພີ. ອັນແມ່ເປັນເອື້ອຍນ້ອງກັນບໍ່ສອງຄົນນີ້? ນ້ອງດຽວ ນ້ອງດຽວ. ຄູ່ແຝດໄປຈັກອັນນີ້ພີ່ນ້ອງເອີຍເນາະ ຄືກັນແທ້. ເນາະ. ໂອ້ ເຈົ້າເປັນເອື້ອຍ. ແລ້ວເພື່ອນຜູ້ນີ້ເດຢູ່ໃສ? ຢູ່ນຳກັນນີ້ບໍ່? ພໍ່ເຖົ້າແລ້ວ ພໍ່. ໂອ້ ເຖົ້າແລ້ວ. ແມ່ ແມ່ກໍຕາຍແລ້ວ. ເອົາ ດ້ວຍຄວາມສົງໄສພີ່ນ້ອງເອີຍ ກໍເລີຍມາຖາມທາງແມ່ກ່ອນເນາະ. ອັນວັດນີ້ ອັນບໍ່ມີຄູບາບໍ່ແມ່? ບໍ່ ແຕ່ດົນແລ້ວ. ເພິ່ນອອກບໍ່? ເພິ່ນໄປທາງອື່ນບໍ່? ອອກໄປທາງອື່ນແລ້ວ. ເພິ່ນຍ້າຍຢູ່. ຈັກປີແລ້ວເພິ່ນບໍ່ມີຍາຄູ? 2 ປີເພິ່ນຢູ່ແລ້ວໄປ. ເນາະ ມີຄົບເບິດເລີຍເນາະ ຟືນໄຟ ອັນທຸກສິ່ງທຸກຢ່າງຢູ່ໃນຫັ້ນ ມີຄົບເບິດເລີຍເດ້ພີ່ນ້ອງເອີຍເນາະ. ແຕ່ວ່າບໍ່ມີແຕ່ຍາຄູເນາະ. ເປັນຈັ່ງໃດຄືວ່າເພິ່ນບໍ່ຢູ່ແມ່? ຈັກເພິ່ນຢູ່ເມືອ. ເພິ່ນຢູ່ແລ້ວເພິ່ນເມືອ. ເພິ່ນເຮັດໄດ້ຈັກປີແລ້ວແມ່ ວັດນີ້? ໂອ້ຍ ຫຼາຍເດືອນ ປີ. ເນາະ ປັດຈຸບັນກໍບໍ່ມີຜູ້ມາສານຕໍ່ເລີຍບາດນີ້ເນາະ ບໍ່ມີຜູ້ມາບົວລະບັດປັດເກ່ຍ. ຄືມີຮອດໜອງປູໜອງປາແມ່? ບໍ່ໄດ້ ໄດ້ແຕ່ໃນວັດ. ອໍ ເພິ່ນສ້າງເພິ່ນເມືອ ໃນວັດເມືອງເນີນະ. ໂອ້ ອັນພວກອັນສາລະວັດເພິ່ນບໍ່? ອັນເບິ່ງພວກເຖົ້າແກ່ໃນໂຮມເພິ່ນບໍ່? ອັນເຫັນໜອງປາ ປາດຸກບໍ່? ປາດຸກ. ເຫັນປາດຸກໂຕບັກໃຫຍ່ໆໜຶ່ງ ພີ່ນ້ອງເອີຍ ເຫັນຢູ່ກີ້ນີ້ເນາະ. ວັດ ເນາະ ກໍເປັນຄັ້ງແລກທີ່ເຫັນວັດຢູ່ໃນອັນຊົນເຜົ່າທາງນີ້ເນາະ. ກໍເປັນຊົນເຜົ່າຜູ້ໄທເນາະ ຈັ່ງພໍຈັ່ງມີວັດເນາະ. ອ້າວ ອັນລູກ ອັນບໍ່ມີຫຍັງໃຫ້ເດີແມ່ ອັນມີເນາະ ປັນກັນເດີ. ປັນກັນເດີ ເດີແມ່ເດີ. ເອົາ ມີເນາະ ອັນແກັດໜຶ່ງເອົາໃຫ້ ປັນກັນກິນເນາະ. ແບ່ງກັນ ແບ່ງກັນ. ເອີຍ ພີ່ນ້ອງເອີຍເນາະ. ເຈົ້າຢູ່ດີມີແຮງ ອ້າຍເອີຍ. ໂດຍ ໂຕເນາະ ເຮົາອັນມາແຕ່ທາງເຊໂນພຸ້ນເນາະ ຂຶ້ນມາເບິ່ງຄອບຄົວອັນນີ້ ເພິ່ນຂໍຄວາມຊ່ວຍເຫຼືອ ກໍເລີຍຂຶ້ນມາເບິ່ງເນາະ ເຂົ້າມາສຳຫຼວດເບິ່ງ ມາໄດ້ເຫັນວັດ ກໍເລີຍສະຫຼະໃຈ ກໍເລີຍເບິ່ງເນາະ ກໍເລີຍສຳຫຼວດເບິ່ງ. ອໍ ອັນນັ້ນອີ່ຫຼີເດ້ພີ່ນ້ອງເອີຍ ວັດລາວກໍອຸດົມສົມບູນຢູ່ ຕົ້ນໄມ້ ມີແຕ່ຕົ້ນໝາກຕອງເນາະ. ໃຫຍ່ບໍ່ແມ່ ບ້ານນີ້ຈັກຫຼັງຄາ? ໂອ້ຍ ຫຼາຍ ຫຼາຍສິບພຸ້ນແລ້ວ ສິບພຸ້ນແລ້ວ. ປະມານ 50 ຫຼັງຄາໄດ້ຢູ່ເນາະ. ບໍ່ມີກຳແພງພີ່ນ້ອງເອີຍ ໄດ້ ເນາະ ເປັນລວມກັນກັບບ້ານເລີຍເນາະ ວັດກໍໄດ້. ມັນບໍ່ເປັນຂອບເຂດ ພຸ້ນແຫຼະ ເອົາເຂົ້າຮອບພຸ້ນເລີຍເນາະ. ປົກກະຕິຖ້າເປັນວັດນີ້ກໍເພິ່ນຊິເຮັດອັນກຳແພງອ້ອມໃຫ້ເນາະ ອັນນີ້ລຸລ່ວງກັບອັນບ້ານເລີຍເນາະ. ແຕ່ກ່ອນນີ້ຢູ່ມີຍາຄູຈັກອົງເພາະແມ່? ອັນນີ້ຜູ້ນັ້ນເພິ່ນສອງ ສອງ ອັນຜູ້ນັ້ນຄືໄປເຍອະ ໂອ້ ໄປບອກນ້ອງໄປເອົາໄປ ໄປ ໄປ ເປັນທີ່ໃດ? ໄປ ແລ້ວເປັນຫຍັງ? ອໍ ຕາເພິ່ນນັ້ນ. ເອົາແມ່ເນາະ ຂໍໂຕກັນເດີຊະແມ່ເດີ ຂອບໃຈເດີເນາະ. ເອົາປັນກັນເດີແມ່ເດີ ຢູ່ດີມີແຮງ. ພີ່ນ້ອງເອີຍເນາະ ຢູ່ເຮືອນໃກ້ວັດນີ້ແຫຼະ ເພິ່ນກຳລັງສາງເຂົ້າຢູ່ແມ່ເນາະ. ເພິ່ນຊິເຮັດຈັ່ງໃດແມ່ ອັນນີ້ ຊິເຮັດແນວໃດອັນນີ້? ໃສ່ກະເປົາບໍ່? ຕາກແລ້ວເຮັດໃສ່ກະເປົາ. ພີ່ນ້ອງເອີຍ ບໍ່ມີຄົນຢູ່. ບໍ່ມີຄູບາຢູ່ວ່າຊັ້ນຊະເນາະ ເປັນວັດຮ້າງກາງບ້ານເລີຍພີ່ນ້ອງເອີຍເນາະ. ວັດກໍມີອຸດົມສົມບູນຢູ່ເນາະ ແຕ່ວ່າໝ່ອງອັນກຸດເນາະ ກຸຕິໝ່ອງອັນວ່າຍາພໍ່ເພິ່ນຢູ່ນັ້ນ ມັນຈະເປັນບ້ານ ເປັນກຸດ ເປັນບ້ານໄມ້ເດ້ພີ່ນ້ອງເອີຍເນາະ. ເຊິ່ງແບບຄູບາອາຈານເພິ່ນມາຢູ່ກໍສຳລັບແບບມັນບໍ່ສະດວກສະບາຍ ແລະເພິ່ນກໍບໍ່ຢູ່ເດ້ພີ່ນ້ອງເອີຍເນາະ. ຕາມແລ້ວເບິ່ງໄປແລ້ວນີ້ເນາະ ໜຶ່ງມານີ້ເນາະ ຊາວບ້ານເນາະ ບໍ່ໃຫ້ການຮ່ວມມືໃນການລົງສັງຫັນສັນເພນເນາະ ເພິ່ນບໍ່ມີແນວສັນເຂົ້າວ່າຊັ້ນຊະເນາະ. ເພິ່ນບໍ່ມີແນວສັນເຂົ້າສັນນ້ຳ ແລ້ວກໍເພິ່ນກໍຢູ່ບໍ່ໄດ້ເດ້ ຄູບາກໍໄດ້ເນາະ. ນີ້ພີ່ນ້ອງເອີຍ ເຂົ້າໄຮ່ບໍ່ແມ່ນີ້? ຢາກໄຮ່ ເນາະ ກຳລັງຊິເອົາໄປຕຳບໍ່ບາດນີ້? ຕຳ. ໂອ້ ພີ່ນ້ອງເອີຍ ເປັນຜູ້ເທີເນາະ ຢູ່ພີ້ເນາະ ເປັນເຜົ່າຜູ້ເທີ. ມີວັດຢູ່ ແຕ່ບໍ່ມີຍາພໍ່ ພີ່ນ້ອງເອີຍ. ໄມ່ໄດ້ຍາພໍ່ ແຕ່ວັດໄມ່ໄດ້ຍາຄູ. ວັດຮ້າງກາງບ້ານ ພີ່ນ້ອງເອີຍເນາະ. ເອົ້າ ເຫັນແລ້ວກໍນຳສະເໜີໃຫ້ພີ່ນ້ອງເບິ່ງຊົມເນາະ ວ່າບໍ່ມີຄູບາອາຈານຢູ່ເດີເນາະ. ພີ່ນ້ອງເອີຍ ພາຍໃນວັດໃນວາເພິ່ນນີ້ກໍໄດ້ເນາະ. ຈັ່ງໃດຊັ້ນພີ່ນ້ອງເອີຍເນາະ ພໍນີ້ແຫຼະເນາະ ອຸດົມສົມບູນດີເນາະ ບ້ານ. ໄປພີ່ນ້ອງເອີຍ ທາງເຮົາຊິຂໍໂຕກ່ອນບາດນີ້ເນາະ ພົບກັນອີກແລ້ວກັນພີ່ນ້ອງເອີຍ ເຈີກັນໃໝ່ເນາະ. ພຸ້ນແຫຼະພີ່ນ້ອງເອີຍ. ເອົາເນາະ ຂອບໃຈອີ່ຫຼ້າທັງສອງຫຼາຍໆ ທີ່ພາເບິ່ງພາຊົມວັດເນາະແຫ່ງນີ້ພີ່ນ້ອງ. ດຽວລາວບ່າວຊິເມືອປະເດີບັດນີ້ເນາະ ອາດຊິບໍ່ໄດ້ເຫັນລາວບ່າວຈັກສອງສາມມື້ພຸ້ນແຫຼະເນາະ. ເອີຍເນາະ ບໍ່ແຂ່ງແດດເດີຊະເດີເນາະ ເປັນຫວັດເປັນໄຂ້ກໍໄດ້ພີ່ນ້ອງເອີຍ. ໂອ້ຍເນາະ ເຫັນທາງບ່າວບຸນເພິ່ນພາໄປອັນນັ້ນບໍ່ມື້ເຊົ້ານີ້? ຊື້ເກີບ ໄປຊື້ເກີບ. ໄດ້ບໍ່? ໄດ້ເກີບໃໝ່ບໍ່? ໄດ້. ໃສ່ແລ້ວ ຢູ່ເຮືອນພຸ້ນ. ໂດຍ ຄືກັນ ແບບນີ້ເລີຍເນາະ. ໄດ້ເກີບໃໝ່ເນາະ. ບັດອ້າຍຂຶ້ນມາຢາກໄດ້ຫຍັງບໍ່? ເອົາຫຍັງບໍ່? ຢູ່ພຸ້ນ ຢູ່ເຊໂນ. ກໍໄດ້. ເອົາຫຍັງຝາກບໍ່? ຫຍັງກໍໄດ້. ເອົາບໍ່ ປີ້ງໄກ່? ເອົາ. ໂອ້ ປີ້ງໄກ່ລາວກິນເລື້ອຍຢູ່ດອກເນາະ ລາວຂາຍໄກ່. ເອົາຫຍັງກໍໄດ້. ເອົາ ໂອເຄເນາະ. ຂໍໃຫ້ນ້າບ່າວເດີນທາງປອດໄພເດີ. ຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງເດີ. ໂດຍ ຊິເມືອສອງຄົນກັບບ່າວໂຈນນີ້ແຫຼະ ໂຈນໃຈດີ. ເຖິງໜ້າລາວຈະຄືໂຈນ ແຕ່ລາວອ່ອນໂຍນເດ້. ເວົ້າໜ້ອຍໜຶ່ງລາວກໍໄຫ້ແລ້ວແຫຼະນະ. ໄອ້ໂຈນ ເດີນທາງປອດໄພເດີ. ເນາະ ໃຫ້ສຸຂະພາບແຂງແຮງເດີ. ໄດ້ສາຍາໃໝ່ແລ້ວບ່າວເຜິ້ງ ພີ່ນ້ອງເອີຍເນາະ. ຊື່ຫຍັງນະ? ໂຈນ ໂຈນ ໂຈນໃຈດີ ໂຈນໃຈດີ. ຕັ້ງຊື່ໃໝ່ແລ້ວ. ໜ້າຄືໂຈນໂພດ. ນ້ອງເພິ່ນເລີຍເອີ້ນໂຈນ. ໂອ້ຍເນາະ ບາດນີ້ ມີແຕ່ພາອ້າຍເພິ່ນໄປຫາຄອບຄົວນັ້ນແດ່ເນາະ ບ່າວບຸນບ້ານປ່າບໍ ກັບບ່າວໄລ ບ່າວຕູນເນາະ. ມື້ໜ້າຊິຂຶ້ນມາຫາໃໝ່. ເມືອປະ ມື້ສອງມື້ຊິລືມກັນໄດ໋. ບໍ່ລືມດອກ ບໍ່ລືມດອກ. ດີບໍ່? ດີເດ້. ຄັນນ້ອງລືມນີ້ເຫັນໜ້າອ້າຍກໍຈຳໄດ້ແລ້ວ. ຈຳໄດ້ໂລດເນາະ. ຈຳໄດ້ ເພາະວ່າ ເອກະລັກເປັນແນວໃດ? ເອກະລັກ ຄືໂຈນ ຄືໂຈນເນາະ. ເຈົ້າໄປໃສ່ແຂ້ວໄດ້ ແຕ່ກີ້ໂຈນແຂ້ວບ້ອງ. ໂຈນມີແຂ້ວ. ແຕ່ກີ້ບໍ່ມີແຂ້ວເດ້. ໂຈນມີແຂ້ວ ເອົາ ຊິເອົາໃສ່ເຮັດຫຍັງ? ໂອ້ ເອົາອອກຊະ. ໃຫ້ເປັນເອກະລັກເນາະ. ໃຫ້ເປັນເອກະລັກຊະ. ເອົາອອກຕອນນີ້ກໍໄດ້ແລ້ວ. ໄປ ຈັ່ງຊັ້ນອ້າຍລາກ່ອນເດີລູກເດີ. ພົບເຈີກັນໃໝ່ເນາະ. ສະບາຍດີ ນ້ອງແຕງກິງກັບນ້ອງລ້ຽງ ພີ່ນ້ອງເອີຍເນາະ. ກຳລັງຊ່ອຍນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ກະຍິນດີນຳປ້າລຸງຫຼາຍຄູ່ຫຼາຍຄົນທີ່ຊ່ອຍນ້ອງເພິ່ນເນາະ ໃຫ້ມີການເປັນຢູ່ທີ່ດີຂຶ້ນ ພີ່ນ້ອງເອີຍເນາະ. ກະນ້ອງລ້ຽງນີ້ກະເພິ່ນກຳພ້າພໍ່ແມ່ ພີ່ນ້ອງເອີຍ ແຍກທາງກັນເນາະ. ນ້ອງແຕງກິງກະເປັນແມ່ຄ້າຂາຍໄກ່ ຍ້ອນໄກ່ນ້ອງແຕງກິງຫັ້ນແຫຼະ ມື້ນັ້ນ ພີ່ນ້ອງເອີຍເນາະ. ຊ່ອງຂ້ອຍປິວເທົ່າປານນີ້ ໂອ້ຍເນາະ ເຮັດຈັ່ງໃດ ພີ່ນ້ອງເອີຍ. ເອົາ ໄປ ພີ່ນ້ອງເອີຍເນາະ ເຈີກັນໃໝ່ອີກຄລິບໜ້າເດີ ພີ່ນ້ອງເນາະ. ນຳສະເໜີຄລິບວັດບ້ານນ້ອງແຕງກິງເນາະ ບ້ານນ້ອງລ້ຽງມື້ນີ້ ພີ່ນ້ອງເອີຍ ບ້ານກະລັບໃນເນາະ. ມີແຕ່ວັດ ບໍ່ມີຍາຄູເນາະ ເປັນວັດຮ້າງກາງບ້ານ ກາງຄືນມາ ໂອ້ຍ ພີ່ນ້ອງເອີຍເນາະ ບໍ່ເວົ້າເດ້ນີ້ເນາະ ຫຼອນເດ້ນີ້ ພີ່ນ້ອງເອີຍ ຢ້ານເດ້ຂ້ອຍແບບນີ້ເນາະ. ໂທ້.